ບອກບ່າວນົງນີ້ ມັນຄືຫຍັງ? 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 ມາກິນນ້ຳກ່ອນ ກິນນ້ຳ ກິນນ້ຳກ່ອນເດີ. ບອກບັດນີ້ ມາບອກ ອີຫຍັງອັນນີ້ ມັນຄືຫຍັງ? ມະຂາມ. ຮະ? ມະຂາມ. ມະຂາມ. ໂດຍ. ໃສ? ບ່າວນົງບໍ່ເຄີຍເຫັນມະຂາມ. ມະຂາມ ມະຂາມກິນ. ອັນນີ້ບໍ່ມະຂາມ? ໂອ້ ພໍ່ແມ່ພີ່ນ້ອງ ຕົ້ນມະຂາມອັນບຸນເພັງ. ໂອ້ຍ ແມ່ນບໍ່? ມະຂາມອີ່ຫຼີບໍ່? ຮະ? ແມ່ນມະຂາມອີ່ຫຼີບໍ່ນີ້? ຜູ້ໃດມາໃຫ້? ບ່າວລາວ. ບ່າວລາວກັບເອື້ອຍໄລບໍ່? ໂດຍ. ບໍ່ແມ່ນ ໂອ້ ມະຂາມອັນນັ້ນ. ໝາກຫຍັງ ໝາກຫຍັງ? ເອົາ ເວົ້າໃໝ່ ເວົ້າໃໝ່. ຕິກຕັກ ຕິກຕັກ ເຍາະບໍ່? ເອີ ເຍາະເລີຍ. ເອີ ພາສາລາວ ລາວລຸ່ມວ່າຈັ່ງໃດເຍາະ? ເຍາະຈ້າ. ໝາກອີຫຍັງ? ສຳບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທ. ມື້ນີ້ພາເບິ່ງບັນຍາກາດຕອນແລງໆຂອງເຮືອນອ້າຍເກິ່ງ. ໂອ້ ເຫັນເພິ່ນມຸງແລ້ວແຫຼະ ພໍ່ແມ່ພີ່ນ້ອງ. ບ່າວນົງກໍຖືວ່າໄດ້ມາເບິ່ງຕອນແລງຕະຫຼອດ ຕອນກາງເວັນກັບຄາແຕ່ໄປບ່ອນອື່ນ ພໍ່ແມ່ພີ່ນ້ອງ. ນີ້ກໍຂໍໂທດຂໍອະໄພທີ່ອັບເດດຊ້າເນາະ ແຕ່ວ່າກໍຍັງອັບເດດຄືເກົ່າເດີ ພໍ່ແມ່ພີ່ນ້ອງ. ໄປເບິ່ງເຮືອນເພິ່ນທີ່ເພິ່ນເກາະເກີຍອອກມາ. ໂອ້ ງາມເດ້. ວ້າວ ພໍ່ແມ່ພີ່ນ້ອງເຫັນບໍ່? ສວຍງາມອີ່ຫຼີ. ເອີ ສວຍງາມອາລາມຕາ ເພິ່ນເກາະອອກມາ. ປາດໂທ້ ເປັນຈັ່ງໃດ? ງາມ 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 ສວຍງາມຈິງໆ. ຖືວ່າສັງກະສີກໍຄົບ. ໂອ້ ເພິ່ນເຮັດຈັ່ງຊີ້ ພໍ່ແມ່ພີ່ນ້ອງ. ໂອ້ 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 ຄັກ ຄັກ ຄັກ. ຄັກອີ່ຫຼີ ມີເຫັນແວບໆນີ້ ພໍ່ແມ່ພີ່ນ້ອງ ມີແນວຂັງໄວ້. ໂອ້ ໝາກອັນນີ້ ແມງໂກ້ ແມງໂກ້. ໂອ້ ປູກແມງໂກ້ໃສ່ໝ່ອງນີ້ເລີຍເນາະ. ໂອ້ ຖ້າແມງໂກ້ຕົ້ນນ້ອຍສາມລະດູນີ້ໂອເຄຢູ່ ພໍ່ແມ່ພີ່ນ້ອງ ເພາະວ່າຈັ່ງໃດດົນໄປອາດຈະມັນເປັນຮົ່ມເລີຍ. ຖ້າມັນບໍ່ສູງເດ້ ຖ້າມັນສູງຄືຕົ້ນອັນນີ້ນີ້ ໂອ້ ຕົ້ນກະບົກນີ້ກະບໍ່ໂອເຄປານໃດ. ດົນໄປຖ້າມັນສູງ ຫ້ວຍ ລົມພາຍຸມາກະພັງທະລາຍແຫຼະ ພໍ່ແມ່ພີ່ນ້ອງເນາະ. ໂອ້ ງາມ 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 ເພິ່ນເຮັດ ມັນຖືວ່າເລັວພ້ອມເນາະ ເລັວພ້ອມ ຖືວ່າງາມກວ້າງໜ້າຕາມັນ. ໂອ້ ສຸດຍອດຊ່າງ. ຮະ ໄດ້ຫຍັງມາ? ໄດ້ອະໄລມາ ຄຸນບຸນເພັງ? ໂອ້ ນີ້ເດ້ ໄມ້ຂາວນີ້ເພິ່ນເອົາໄມ້ນີ້ເສັ້ນນ້ອຍໆໄປພີ່ນ້ອງ. ສ່ວນໂຕນີ້ເພິ່ນເອົາເສັ້ນໃຫຍ່ຢູ່. ອໍ ຫ້ອງນ້ຳກໍເຮັດແບບນີ້ໄປພີ່ນ້ອງ. ໃສ່ ໃສ່ອີ່ຫຍັງ? ອີ່ຫຍັງຢູ່ໃນນະ? ບອກແດ່. ຈະຮູ້ບໍ່ນີ້ ບໍ່ນີ້ ບໍ່ຮູ້ແລ້ວ ຄືຫຍັງທາງໃນ? ບອກບ່າວນົງແດ່ ມັນຄືຫຍັງ? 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 ມາກິນນ້ຳກ່ອນ ກິນນ້ຳ ກິນນ້ຳກ່ອນເດີ. ບອກບັດນີ້ ມາບອກ ອີ່ຫຍັງອັນນີ້ ມັນຄືຫຍັງ? ມະຂາມ. ຮະ? ມະຂາມ. ມະຂາມ. ໂດຍ. ໃສ? ບ່າວນົງບໍ່ເຄີຍເຫັນມະຂາມ. ມະຂາມ ມະຂາມກິນ. ອັນນີ້ບໍ່ມະຂາມ? ໂອ້ ພໍ່ແມ່ພີ່ນ້ອງ ຕົ້ນມະຂາມອັນບຸນເພັງ. ໂອ້ຍ ແມ່ນບໍ່? ມະຂາມອີ່ຫຼີບໍ່? ຮະ? ແມ່ນມະຂາມອີ່ຫຼີບໍ່ນີ້? ຜູ້ໃດມາໃຫ້? ບ່າວລາວ. ບ່າວລາວກັບເອື້ອຍໄລບໍ່? ໂດຍ. ບໍ່ແມ່ນ ໂອ້ ມະຂາມອັນນັ້ນ. ໝາກຫຍັງ ໝາກຫຍັງ? ເອົາ ເວົ້າໃໝ່ ເວົ້າໃໝ່. ຕິກຕັກ ຕິກຕັກ ເຍາະບໍ່? ເອີ ເຍາະເລີຍ. ເອີ ພາສາລາວ ລາວລຸ່ມວ່າຈັ່ງໃດເຍາະ? ເຍາະຈ້າ. ໝາກອີ່ຫຍັງ? ເຍາະຈ້າ. ພາສາລາວວ່າຈັ່ງໃດເຍາະ? ເຍາະຈ້າ ເຍາະ ເຍາະ. ບໍ່ແຫຼະ ເຍາະ ເຍາະກໍສົ້ມໆ. ໝາກອີ່ຫຍັງ? ໝາກຂາມຕ່າງຫາກ ແລ້ວກໍໝາກອີ່ຫຍັງບາດນີ້? ໝາກໂຕໝໍ ໝາກມ່ວງບໍ່? ແມ່ນບໍ່ໝາກມ່ວງ? ແມ່ນ. ເອີ ເຈົ້າຮູ້ກໍ ເອົ້າ ຂ້ອຍກໍຖາມເຈົ້ານັ້ນແຫຼະ ຂ້ອຍບໍ່ຮູ້ເນາະ. ເພິ່ນກິນແຊບເດ້ ເພິ່ນນະ. ແຊບບໍ່? ແຊບບໍ່? ແນ່ ບໍ່ຖິ້ມ ບໍ່ຖິ້ມ. ຖິ້ມໃສ່ ຖິ້ມໃສ່ ຈັ່ງໃດ FC ເພິ່ນວ່າ ເອີ ຖິ້ມໃສເອີຍ? ບໍ່ຢຽບໄດ້ ມັນຊິບາດຕີນ. ເກັບຖິ້ມໃສ? ເກັບຖິ້ມຢູ່ພີ້ກໍໄດ້ຕິ. ໃສ? ໃຜຖິ້ມນະ? ພໍ່ ພໍ່ບໍ່? ໂດຍ. ພໍ່ຄືຖິ້ມທຸກທີບ? ແມ່. ໂດຍ. ແມ່ກໍຖິ້ມ ພໍ່ກໍຖິ້ມ ແມ່ກໍຖິ້ມ ແຕ່ວ່າເຈົ້າບໍ່ຖິ້ມເນາະ. ເອົາກົບໄປໄວ້ໄວ້. ຮະ? ແລ່ນແລ້ວໄວ້ພີ່ນ້ອງ. ເອົາ ຣີວິວຕໍ່ພີ່ນ້ອງ ຫຼັງຈາກທີ່ບຸນເພັງວ່າຕົ້ນມະຂາມອັນນີ້ ຕົກໃຈເບິດ. ບ່າວນ້ອງກໍຕົກໃຈ ຄິດວ່າຕົ້ນມະຂາມເປັນແບບນີ້. ນ້ອງເພິ່ນບໍ່ຮູ້ໄວ້ພີ່ນ້ອງ ແຕ່ວ່າລາວ ພາສາລາວລຸ່ມນະເພິ່ນຮູ້ຢູ່. ພາສາລາວເທິງນະຮູ້ຢູ່ ແຕ່ວ່າພາສາລາວລຸ່ມນະເພິ່ນບໍ່ຮູ້ ໃຫ້ພີ່ນ້ອງ. ເອົາຫຍັງ? ກົບບໍ່? ປ້າ ເກັ່ງແທ້ ຫາກົບກໍໄດ້. ປືດບໍ່? ບໍ່ ປ້າຂ້ອຍໃຫ້. ປ້າເຈົ້າໃຫ້? ໂດຍ. ໂອ້ ນີ້ພີ່ນ້ອງ ກົບ ອາໂຍ ໂອ້ ກົບນີ້ອາເຈາະເດ້ເນາະ. ອາເຈາະ. ກົບນີ້ອາເຈາະເພິ່ນວ່າ. ຮະ ເຕັມທ້ອງແລ້ວ. ນັ້ນແຫຼະ ກິນຫຼາຍເຫັນບໍ່? ບອກວ່າກິນເທື່ອລະໜ້ອຍ ເພິ່ນດີໃຈເພິ່ນນະ ເພິ່ນ ກົບເຈົ້າຊິອອກໄປເດີນີ້ເດີບຸນເພັງ. ບຸນເພັງ ກົບຈະອອກເດີນີ້ເດີ. ເບິ່ງ ເອົາກົບເພິ່ນໄປຫ້ອຍໄວ້ກ່ອນໃຫ້ພີ່ນ້ອງ ຈັກໜ້ອຍຍັງເຫຼືອແຕ່ຄຸ. ເພິ່ນຊິໄດ້ເຫັນແຕ່ຄຸ ເພິ່ນຫາກົບບໍ່ເຫັນ. ສວຍງາມ ສວຍງາມ. ເຢັນເລີຍບັດນີ້ພີ່ນ້ອງ. ນີ້ ທາງນີ້ເຢັນ ເພິ່ນສາມາດນັ່ງຫຼິ້ນໄດ້ຍາມກາງເວັນ ກາງຄືນກໍລົມມາກໍມານັ່ງຫຼິ້ນ ທາງເທິງອາດຈະບໍ່ມີລົມແດ່. ໂອ້ຍ ສຸດຍອດ ສຸດຍອດ. ບ່າວນົງສະອອນເພິ່ນເດ້. ສະອອນດີເດ້. ເພາະວ່າເຮືອນບ່າວນົງກໍບໍ່ແມ່ນວ່າຊິຫຼູຫຼາ ບໍ່ແມ່ນວ່າຊິໃຫຍ່. ຄັນໄດ້ຈັ່ງຊີ້ກໍງາມຄືກັນ ພີ່ນ້ອງ ທຳມະຊາດດີ ບໍ່ຕ້ອງມີຫຍັງຫຼາຍ ເອົາແຄ່ນີ້ພໍຢູ່. ຖືວ່າສວຍງາມແລ້ວ. ບໍ່ແມ່ນວ່າຊິເອົາສວຍ ເຮືອນດິນເຮືອນກໍ່ ຂໍໃຫ້ມີເຮືອນຢູ່ ຂໍໃຫ້ມີທີ່ກຳບັງຮ່າງກາຍຂອງລູກຂອງຄອບຄົວກໍ ໂອ້ຍ ໂອເຄແລ້ວ ງາມແລ້ວສ່ຳນີ້ ບໍ່ຕ້ອງເອົາຫຍັງຫຼາຍເນາະ. ສຳລັບຜູ້ທີ່ ຄືບ່າວນົງວ່າເດ້ ສຳລັບບ່າວນົງຖືວ່າງາມແລ້ວສ່ຳນີ້ ຖືວ່າງາມ ບໍ່ຕ້ອງເອົາຫຍັງຫຼາຍພີ່ນ້ອງ. ຄັກໆໆ ເພິ່ນເຮັດກໍມາດຕະຖານ. ຄັກໆໆ ພີ່ນ້ອງ ບັນຍາກາດທາງນີ້ກໍເຢັນ. ເອົາ ພີ່ນ້ອງ ເຮົາກໍຊິຈົບພຽງເທົ່ານີ້ກ່ອນເດີ. ຄລິບກໍຖືວ່າຄລິບສັ້ນແດ່ມື້ນີ້ ມາຜູ້ດຽວກໍບໍ່ໄດ້ຫຍັງຫຼາຍ ເພິ່ນກໍຫົວຄ່ຳຫົວແລງ ເພິ່ນກໍຊິເຮັດຢູ່ເຮັດກິນເນາະ. ເພິ່ນກໍຊິເຮັດຢູ່ເຮັດກິນ ເຮົາກໍມາຢ້ຽມຢາມຖາມຂ່າວເພິ່ນ ໄປພີ່ນ້ອງ. ນີ້ ເພິ່ນປູກຕົ້ນໝາກມ່ວງຄັກໆເລີຍບາດນີ້. ໂອ້ຍ ສຸດຍອດ ເພິ່ນໄດ້ຂອງອັນນີ້ໃໝ່ແລ້ວເດ້ບາດນີ້. ເຮືອນອ້າຍເກິ່ງນີ້ ໝາກຕົ້ນ ດົນໄປນີ້ກໍຊິໄດ້ກິນໝາກມ່ວງເພິ່ນແລ້ວ. ນະ ກ່ອນອື່ນຊິຈົບໄປເບິ່ງອັນນີ້ກ່ອນ ພໍ່ແມ່ພີ່ນ້ອງ ໄປເບິ່ງນີ້ນະ ສວນເພິ່ນນີ້ ສວນຫຍ່ອມ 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 ເພິ່ນເຮັດຄັກແລ້ວບໍ່? ມາເຈາະເບິ່ງສວນຫຍ່ອມເພິ່ນກ່ອນ. ໂອ້ ມີເຟືອງຄັກແນ່ແລ້ວ ປົກ. ໄປພີ່ນ້ອງ ມີເຟືອງຄັກແນ່ແລ້ວມາປົກໄວ້. ຄັກໆໆ ປົດແລ້ວກໍຊິຊຸ່ມເຢັນຕະຫຼອດແລ້ວແບບນີ້. ບ່າວນົງກໍຊິຫາເອົາເຟືອງມາໃສ່ສວນຄືກັນ ພໍ່ແມ່ພີ່ນ້ອງ ເພາະວ່າສວນຢູ່ເຮືອນກໍຍັງບໍ່ມີເຟືອງຄືກັນ. ຫົດໄປແລ້ວກໍແຫ້ງ ໄຄແຕ່ວ່າມີນ້ຳ ນ້ຳບາດານ ນ້ຳໃດນີ້ແຫຼະ ເປີດເຊົ້າເປີດແລງນະ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍບ່າວນົງຂໍອຳລາພາຈາກພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບນັບຖືເບິດສູ່ຄູ່ສູ່ຄົນທີ່ຮັກແພງກັນມາຕະຫຼອດ. ມື້ນີ້ບ່າວນົງຂໍອຳລາພາຈາກແລ້ວເດີ ຂໍກ່າວຄຳວ່າສະບາຍດີ ສະຫວັດດີຄັບ ບາຍບາຍ.